ໂອເຄເນາະພີ່ນ້ອງ ນີ້ ອັນນີ້ຄືເຂົາຮຽກວ່າເລີ່ມທີ່ຈະອອກຜົນຜະລິດ. ນີ້ເປັນຜົນຜະລິດຈາກປ່າດອນປູຕາຂອງເຮົາ. ອັນນີ້ເປັນກະຈຽວ ຍາເຕ້ຍເພິ່ນ. ສ່ວນຈຸດນີ້ລະເປັນຈຸດອາຫານຂອງເຮົາອີກຈຸດໜຶ່ງ. ອັນນີ້ເປັນທາງຍ່າງຂຶ້ນ ແລ້ວກະລົງນາ. ແຕ່ວ່າຍາມເຫັດປວກເອາະນະພີ່ນ້ອງ ເບິ່ງແຖວນີ້ນະ ທີ່ຜົມຖ່າຍໃຫ້ພີ່ນ້ອງເບິ່ງໃນຄລິບນະ ຖ້າພີ່ນ້ອງເຜລີເບິ່ງຄລິບກ່ຽວກັບເກັບເຫັດເນາະ ເນີ້ຍ ແຖວນີ້ນະ ເຫັດປວກແມ່ນໝົດ ເປັນກະຕ່າແຕ່ລະປີນະ ເກັບແຕ່ລະເທື່ອນະ ແຖວນີ້ນະ ເຫັດປວກເຕັມເລີຍແຫຼະ. ກາບສະບາຍດີພີ່ນ້ອງປ້ອງປາຍ ອ້າຍຊາຍຍິງ ທັກທາຍສະບາຍດີພີ່ນ້ອງຄູ່ຄົນນະຄັບເນາະ. ໂອເຄເນາະພີ່ນ້ອງ ຫຼັງຈາກທີ່ເຮົາກໍໄມ່ໄດ້ລົງຄລິບມາຫຼາຍມື້ຫຼາຍຟ້າຫຼາຍປີ ກ່ຽວກັບອັບເດດທົ່ງໄຮ່ທົ່ງນາເນາະພີ່ນ້ອງເນາະ. ປີນີ້ໄດ້ຕົກກາເດ້ພີ່ນ້ອງເອີຍ ຕົກກາວ່າລະດຳນາ ແຕ່ວ່າມື້ນີ້ເຮົາມາເລາະນາ ນ້ຳກໍມີແລ້ວພີ່ນ້ອງເອີຍ. ຟ້າຝົນມີມາ ມື້ນີ້ເຮົາມາເລາະນາ ແລ້ວກໍເລາະລົງມາທາງດອນປູຕາເຮົາເນາະພີ່ນ້ອງເນາະ. ນີ້ເດ້ ອັນນີ້ເປັນດອນປູຕາເດ້ພີ່ນ້ອງເອີຍ. ເຮົາກຳລັງທຳການປູກກົກໄມ້. ອັນນີ້ເປັນກົກເທພາທີ່ເກີດຂຶ້ນເອງຕາມທຳມະຊາດພີ່ນ້ອງເນາະ. ພີ່ນ້ອງອາດລະສົງໄສວ່າ ເອ ເຈົ້າດຸຍ ນາເຈົ້າກໍໄມ່ໄດ້ລົງໄດ້ຫຼາຍ ເຈົ້າບໍ່ຄືລະມີເຮັດອັນດຳໄຮ່ດຳນາ ມີເຮັດນາໃຫ້ມັນແລ້ວ ໃຫ້ມັນໝົດຄູ່ໝ່ອງເນາະ. ທີ່ຈິງແລ້ວເຮົາຈະໄດ້ສວນປ່ານ້ອຍໆ ພີ່ນ້ອງເອີຍ. ນີ້ ຊຶ່ງຜົມກໍໄດ້ປູກເນາະ. ອັນນີ້ເປັນຕົ້ນຢາງນາເດ້ ປູກຕົ້ນຢາງນາໄວ້ພີ່ນ້ອງເອີຍ ໃນຫົວນາເຮັດເປັນດອນປູຕາເນາະ. ນີ້ ອັນນັ້ນກໍເປັນໂພນປູຕາເຮົາ ເປັນບັນຍາກາດບ້ານໆຫັ້ນລະ. ແຕ່ວ່າສິ່ງສຳຄັນຄືເຮົາຈະໄດ້ກົກໄມ້ ເຮົາກໍເລີຍຫາກົກຢາງນານະຄັບ ຕົ້ນຢາງນາແດ່ ແລ້ວກໍຕົ້ນເທພາທີ່ມັນເກີດຈາກຕົ້ນໃຫຍ່ເນາະ. ອັນນີ້ເປັນຕົ້ນໃຫຍ່ແລ້ວ ທີ່ເພິ່ນຫຼົ່ນ ດອກມະເພິ່ນຫຼົ່ນ. ເອົາເດ້ ບັດນີ້ເຮົາປານຄັນນາຄັນໃຫຍ່ ປານຄັນນາຄັນໃຫຍ່ຂຶ້ນ ເພື່ອທີ່ຈະກັ້ນໄວ້ນາສາມກະປ໋ອກນັ້ນ ເຮົາເຮັດເປັນດອນປູຕາ. ບັດນີ້ກົກເທພາໃຫຍ່ພີ່ນ້ອງເອີຍ ແຕ່ວ່າກົກຕົ້ນຢາງນາທີ່ເຮົາປູກຫັ້ນ ອັນນີ້ປູກມື້ກີ້ຫັ້ນ ແຕ່ຕອນຜົມໄດ້ມານະ ທີ່ຜົມຊື້ ຜົມປູກປີກາຍນີ້ພີ່ນ້ອງເອີຍ. ນີ້ເປັນຕາໂຮບໍ່ພີ່ນ້ອງ? ນີ້ 1 ປີຜ່ານໄປ ແກ່ແດ່. ອັນນີ້ຄືເຮົາໄດ້ຕົ້ນນ້ອຍມາ ຕົ້ນຂາຄືບ ຕົ້ນສ່ຳນີ້ແຫຼະ ເຮົາເອົາມາປູກ ແຕ່ມັນມີໄດ້ດູແລ ມີຕົ້ນໃຫຍ່ຕົ້ນດຽວນີ້ ຕົ້ນນີ້ໃຫຍ່ແດ່ ທຳການປູກໄວ້ຕັ້ງແຕ່ປີກາຍ ຕົ້ນນີ້ໃຫຍ່ ແລ້ວບັດນີ້ເຮົາມາປູກເສີມພີ່ນ້ອງ ນີ້ ປູກເສີມນີ້ ເອົາຕົ້ນໃຫຍ່ມາເນາະ ຊື້ມານະ. ອັນນີ້ກໍຫັ້ນເດຮະ ບໍ່ໄດ້ໃຫຍ່ເລີຍ ຫັ້ນເດ. ອັນນີ້ເປັນຕົ້ນແຕ່ປີກາຍເດ້ພີ່ນ້ອງເອີຍ ອັນນີ້ເປັນຕົ້ນປີກາຍ. ອັນນີ້ຕົ້ນວ່ານີ້ເພິ່ນເກີດເອງ ອັນນີ້ກໍເປັນຕົ້ນໄອ້ທີ່ເຮົາປູກໃໝ່ ອັນນີ້ເປັນຕົ້ນປີກາຍນີ້. ກະຄິດວ່າປີນີ້ເພິ່ນອາດລະໂຍກຂຶ້ນຢູ່ ອັນນີ້ປູກໃໝ່ ອັນນີ້ເປັນຕົ້ນປີກາຍນີ້ ອັນນີ້ປູກໃໝ່ ຊື້ມາໃໝ່ ແລ້ວກໍເປັນຕົ້ນວ່າທີ່ເຮົາປູກໃໝ່. ສ່ວນຕົ້ນນີ້ນະປູກປີກາຍ ອັນນີ້ປູກປີກາຍນີ້ພີ່ນ້ອງເອີຍ ບໍ່ໃຫຍ່ ເນື່ອງຈາກວ່າເຮົາມີໄດ້ດູແລເຂົາ ເຮົາປູກແລ້ວເຮົາກໍປະເບິ່ງຫຍ້າ ເຮົາປ່ອຍໃຫ້ມັນເປັນສວນປ່າທຳມະຊາດ. ພື້ນທີ່ກໍມີໄດ້ຫຼາຍດອກ ປະມານສອງງານນີ້ແຫຼະ ງານສອງງານນີ້ແຫຼະພີ່ນ້ອງເອີຍ ຫັ້ນນະ. ເຮັດເພື່ອເຈົ້າຄືຈະໄດ້ສວນປ່າພໍ່ໃຫຍ່ດຸຍ ເນື່ອງຈາກວ່າຄັນເຮົາມີປ່າ ເຮົາມີແນວກິນພີ່ນ້ອງເອີຍ ເຮົາມີແນວກິນ ແນວສົງໄອ້ໄຂ່ມົດແດງເນາະ. ຜົມກໍມາຫາແຍ່ນຳມື້ນີ້ແຫຼະນີ້ ແຕ່ກໍມີຍາທ່ານ ມີຍາທ່ານໄອ້ຜູ້ເພິ່ນຈອບເນາະ ເຈົ້າຂອງນາ ເພິ່ນຂີ່ລົດກາຍ ເພິ່ນເຫັນຮັງມົດ ເພິ່ນກໍທຳການລົງມາແຍ່ໂລດ ແຕ່ວ່າ ເຮົາກໍໄດ້ແຍ່ຢູ່ຫັ້ນນະ. ອັນນີ້ກໍເປັນຫໍປູ່ຕາເຮົານີ້ ອັນນີ້ເປັນຄວາມເຊື່ອເດີພີ່ນ້ອງເດີ ຄວາມເຊື່ອຂອງຄົນຜູ້ໄທ ຫຼືວ່າໂຊນພາກອີສານເນາະ. ເພິ່ນລະມີຄວາມເຊື່ອກ່ຽວກັບເຈົ້າບົກເຈົ້າວັງຫັ້ນແຫຼະ ເຈົ້າໄຮ່ເຈົ້ານາ ເພິ່ນຈະມີໂພນເນາະ ເຂົາຮຽກວ່າໂພນ ຫຼືວ່າຈອມປວກເກົ່າ ຈອມປວກຮ້າງທີ່ຢູ່ໃນກາງນາ ກໍມີແຕ່ຜູ້ເຮັດເຫຼືອຫັ້ນນະ ປະໄວ້. ທີ່ຈິງແລ້ວນຳມື້ນີ້ຜົມກໍໄດ້ເອົາຫວ່ານເຊື້ອເຫັດໄວ້ແຕ່ປີກາຍ ປີກາຍປີກ່ອນຜົມກໍຫວ່ານຄູ່ປີລະ ເວລາໄປຫາເຫັດເນາະ. ແຕ່ມາຕົກຊ່ວງຫຼັງຫັ້ນກະ ຍາເຕຍກະຮູ້ສຶກວ່າມີສະບາຍ ກໍເລີຍມີຄ່ອຍໄດ້ໄປຫາເຫັດ ກໍເລີຍມີເອົາເຫັດມາຫວ່ານ. ແຕ່ວ່າຖາມວ່າເອາະຫຼືຍັງ ເຫັດຢູ່ໃນນີ້ ບາງເທື່ອມັນກໍອາດລະເອາະຫັ້ນລະ ແຕ່ເຮົາຫາກມີຄ່ອຍໄດ້ລົງມາ ເນື່ອງຈາກວ່າເຮົາຕິດທຸລະປະປັງເນາະ. ອັນນີ້ກໍເປັນຕົ້ນເທພາທີ່ໃຫຍ່ແລ້ວ. ປົກກະຕິຕົ້ນເທພາໃຫຍ່ປະມານນີ້ ເຂົາກໍລະເກີດເຫັດໃຫ້ເຮົາໄດ້ເກັບໄດ້ກິນຫັ້ນນະພີ່ນ້ອງ. ແຕ່ວ່າຕົ້ນນ້ອຍໆນີ້ເດ້ ຕົ້ນນ້ອຍໆນີ້ກໍຫາເພິ່ນຍັງມີເດີນກະດໍເນາະ ແຖວນັ້ນກໍຕົ້ນຍັງນ້ອຍຢູ່. ມາເລາະພີ່ນ້ອງ ຜົມມາເລາະກໍເຫັນຄົນມາສະຢູ່ເດ້ພີ່ນ້ອງເອີຍ ຄົນທີ່ເຂົາເຈົ້າຂີ່ລົດກາຍຫັ້ນແຫຼະ ເຂົາເຈົ້າລົງມາສະເບິ່ງແຖວນີ້ ໜ້າຈະມີເຫັດຢູ່ ຄິດວ່າ ເພາະຕົ້ນເພິ່ນໃຫຍ່ແລ້ວ ແລ້ວກໍເປັນເພິ່ນທີ່ໜ້າຈະສົມບູນ. ເອົາຢະ ເລີຍໆໆ ພີ່ນ້ອງ ນັ້ນໆໆໆ ເຫັນບໍ່ພີ່ນ້ອງ ຫັ້ນເດ້ ໂອ້ ພໍລະໄດ້ແກງໃສ່ໜໍ່ໄມ້ຢູ່ເດ້ພີ່ນ້ອງເອີຍ ຜົມຄິດວ່າຫັ້ນນະ. ໂອເຄເນາະພີ່ນ້ອງ ນີ້ໆໆໆ ອັນນີ້ຄືເຂົາຮຽກວ່າເລີ່ມທີ່ຈະອອກຜົນຜະລິດ ນີ້ ນີ້ ໂອ້ ເບິ່ງ ເບິ່ງ ພີ່ນ້ອງ ເບິ່ງ ໂອ້ໂຫ ຫັ້ນເດ້ ຫັ້ນເດ້ ຮະ ດອກນ້ອຍດອກໜຶ່ງຫັ້ນ ເອົາ ເອົາເປັນຫວີເດ້ພີ່ນ້ອງ ກຸລຸບ ນີ້ ໂອ້ ແກງໃສ່ໜໍ່ໄມ້ກໍອີ່ມຍ້ອນຢູ່ເດີ ອັນຊຳຊາລະກິນ ອັນສອງຄົນຜົວເມຍນະ ນີ້ ນີ້ພີ່ນ້ອງ ນີ້ເດ້ ເກັບກ່ອນ ເກັບກ່ອນ. ອັນນີ້ຄືເຂົາຮຽກວ່າເຂົາອອກດອກອອກຜົນໃຫ້ເຮົາແລ້ວ ນີ້ ໂອ້ຍ ນີ້ ຄືເຮົາສະຫຼະສາມໄຮ່ນາ ເພື່ອທີ່ຈະປູກປ່າ ແລ້ວກະເຍາະມີອາຫານທຳມະຊາດແບບນີ້ ນີ້ ນີ້ ຮະ ໂອ້ໂຫຍ ນີ້ ອັນໄປຕົ້ມເທີ ອັນນີ້ ອັນຍັງນ້ອຍ ເຮົາປູກໄວ້ນີ້ ອັນນີ້ຍັງນ້ອຍຢູ່ ນີ້ ເບິ່ງທາງນີ້ ດອກນີ້ພີ່ນ້ອງ ນີ້ ນີ້ ໂອເຄເລີຍ ງາມພີ່ນ້ອງ ຫັ້ນເດ້. ຄືຜົມເວົ້າແຫຼະ ຄືເຮົາສະຫຼະໄຮ່ນາສາມໄຮ່ ເພື່ອທີ່ຈະທຳການປູກປ່າ ເພື່ອທີ່ເຮົາລະມີອາຫານທຳມະຊາດກິນ. ນີ້ ໄປແກງ ຕົ້ມພ້ອມກັນກັບໜໍ່ໄມ້ແລ້ວແກງ. ຊ່ຳນີ້ກິນສອງຄົນຜົວເມຍກະອີ່ມພີ່ນ້ອງເດ້ ອີ່ມເດ້. ໂອ້ ມີໄດ້ຖືຜູ້ໃດລົງມາ ຖ້າມີຄິດວ່າລະໄດ້ເຫັດນີ້ແຫຼະ. ສ່ວນທາງນີ້ເດ້ ສ່ວນທາງນີ້ກໍມີຄົນຫາຢູ່ເດ້ພີ່ນ້ອງເອີຍ ໄປຈົງເຫັດຢູຄາອອກໃໝ່ໆ ແຕ່ເຮົາກໍມາເຫັນແຕ່ຮອຍຫັ້ນນະ. ມື້ນີ້ເຮົາກໍເລີຍລົງມາເລາະເບິ່ງ ກະໜ້າຈະໝົດປານ ເພາະມີຮ່ອງຮອຍຂອງການສະການເຄເນາະ ມີຮ່ອງຮອຍໄດ໋. ໂອ້ ອັນນີ້ເຮົາກໍປົກໄວ້ ປີນີ້ເອາະຊ່ຳນີ້ ປີໜ້າແຮ່ງລະເອາະຫຼາຍພີ່ນ້ອງເອີຍ. ອັນນີ້ເຮົາກໍເອົາຫື່ນມາແກງ ອັນນີ້ນະ ຫື່ນມາຕົ້ມໃສ່ໜໍ່ໄມ້ ປີໜ້າແຮ່ງເອາະຫຼາຍ ປີນີ້ໄດ້ຊ່ຳນີ້. ຊຶ່ງເພິ່ນຄືຍັງເອາະມີຫຼາຍ ເພິ່ນຈະດຸຍ ຄືຜົມເວົ້ານະຄັບເນາະ ຕົ້ນໄມ້ຜົມເຮົາລະໃຫຍ່ເປັນບາງຕົ້ນ ແລະທີ່ສຳຄັນກໍຄືຕົ້ນໄມ້ເທພາພວກນີ້ໃຫຍ່ເອງຕາມ ເກີດເອງຕາມທຳມະຊາດ ອອກໃນຄັນນາເລີຍນະ. ຄັນນາເຮົາທີ່ຕະກີ້ໂຕນີ້ລະເປັນຕະກ້າພີ່ນ້ອງເອີຍ ເປັນຕະກ້າ ແຕ່ວ່າເຮົາປະໄວ້ສອງໄຮ່ ສາມໄຮ່ນ້ອຍ. ແລ້ວກໍໄຮ່ໂພນ ກໍລວມເປັນສາມໄຮ່ຫັ້ນແຫຼະ. ແຖວນີ້ບໍ່ມີບໍ່ ເພື່ອທີ່ຈະປຸປ່າ ປຸປ່າເພື່ອຕ້ອງການອາຫານທຳມະຊາດ. ເຖິງແມ່ນວ່າລາງເທື່ອ ເພາະວ່າຕອນນີ້ກົກໄມ້ເຮົາຍັງມີໃຫຍ່ປານໃດເນາະ ພີ່ນ້ອງເນາະ, ເຮົາກໍຍັງມີທັນໄດ້ປານໃດມາກມາຍດອກ. ແຕ່ທີ່ຈິງແລ້ວນະ ກົກໄມ້ພວກນີ້ນະ ເຂົາມີເຊື້ອເຫັດຂອງເຂົາຢູ່ແລ້ວ, ເຮົາມີຕ້ອງມີປານໃດດອກ. ວ່າແຕ່ຝົນຕົກ ໃບໄມ້ເປື່ອຍ ໃບໄມ້ເນົ່າ ເຂົາກໍເອາະເຫັດ, ເຮົາກໍແຄ່ຖ້າເກັບກິນຫັ້ນນະ ພີ່ນ້ອງ. ຖາມວ່າມັນຄຸ້ມບໍ່? ທີ່ຈິງແລ້ວຄືຜົມເວົ້າເນາະ, ຜົມເຮັດງານແກະສະຫຼັກ, ຜົມເຮັດງານກ່ຽວກັບງານໄມ້. ຖ້າວ່າກົກໄມ້ມ້ວນນີ້ໃຫຍ່ນະ, ມັນໃຫຍ່ເນາະ, ມັນໃຫຍ່ ອັນກົກສ່ຳນີ້ ຖ້າມັນໃຫຍ່ສ່ຳກະຕິກ, ຢ່າໃຫ້ມັນໃຫຍ່ຫຼາຍເດ້ ກົກເທພາ. ຖ້າມັນໃຫຍ່ຂະໜາດເທົ່າກະຕິກນ້ຳແຂງ, ເຮົາສາມາດທີ່ລະເອົາໄປເຮັດແມ້ສະແໜນເນາະ, ເຮັດແມ້ສະແໜນ ສາມາດທີ່ຈະເອົາໄປສ້າງເງິນໄດ້. ກົກໄມ້ມັນມີປະໂຫຍດຫຼາຍຢ່າງ ພີ່ນ້ອງ, ຕົ້ນໄມ້ມີປະໂຫຍດຫຼາຍຢ່າງ. ມີແມ່ນວ່າປູກໃຫ້ມັນຮົກກະຊື່, ມັນມີແລ້ວເຮົາກໍໄດ້ກິນເຫັດ. ເຖິງແມ່ນວ່າເຮົາອາດລະມາທັນຕອນນັ້ນ ຕອນເພິ່ນນ້ອຍໆ ຕອນເພິ່ນຫຼາຍ ເຂົາອາດຊິຫາໄປກ່ອນເຮົາ, ແຕ່ກໍມີເປັນເພີຫັ້ນນະ ພີ່ນ້ອງ. ຄືຜົມເວົ້າແຫຼະ ພີ່ນ້ອງ ຫັ້ນເດ ມີແຕ່ເອົາເພິ່ນມາເຊີພົກເຊີເມີ. ເຖິງແມ່ນວ່າມັນອາດລະໜ້ອຍເນາະ ໃນບາງຄັ້ງ, ແຕ່ສຳລັບກິນແຄ່ຄົນສອງຄົນເນີ້ຍ ສອງຄົນຫັ້ນລະ, ແລ້ວຜົມກໍຄົນໜຶ່ງສອງຄົນ ຜົມກໍມີຄ່ອຍກິນກະດໍຢູ່ແລ້ວ ແກງໜໍ່ໄມ້ເນາະ, ແຕ່ແກງເຫັດນີ້ຜົມກິນ ເພາະວ່າມັນກ່ຽວກັບກະເພາະເຮົາແຫຼະເນາະ, ໂລກກະເພາະແດ່. ກິນແກງໜໍ່ໄມ້ຫຼາຍກໍຢ່າຮ້ອນທ້ອງ, ແຕ່ຖາມວ່າແຊບບໍ່? ແຊບເນາະ. ສ່ຳນີ້ເຮົາກະໄດ້ຕົ້ມໄດ້ແກງລະ. ອາຫານຍາມເຊົ້າຫັ້ນນະ, ຕື່ນເຊົ້າມາເຮົາຍ່າງລົງທົ່ງ, ຍ່າງລົງທົ່ງມາແລ້ວກະມາທີ່ສວນປາຍນາ ຫຼືວ່າດອນປູຕາເຮົາ, ເຮົາກໍມີແນວກິນໂລກເມີ. ແຄ່ນີ້ເຮົາກໍມີຄວາມສຸກແລ້ວເນາະ ພີ່ນ້ອງເນາະ. ສ່ວນວ່າເຂົ້ານ້ຳຊຳປາ 2 ໄລ່ກວ່າໆ 2 ໄລ່ເຄິ່ງ 2 ໄລ່ 3 ງານ ກະ ໂອ້ຍ ກິນມີໝົດ. ເວົ້າຕົງໆເລີຍ ຜົມກໍລໍແຄ່ວ່າກົກຍາງ ຕົ້ນຢາງ ຕົ້ນຢາງນາພວກນີ້ໂຕຫັ້ນນະ, ຄັນເພິ່ນໃຫຍ່ຂຶ້ນມາເນາະ ເຮົາກໍອາດຈະໄດ້ເກັບເຫັດລະໂງກກໍໄດ້. ອາດຈະໄດ້ເກັບເຫັດລະໂງກ ອາດຈະໄດ້ມີເຫັດເຜາະ. ເພາະວ່າໂຄງການຜົມເນາະ ພີ່ນ້ອງເນາະ, ໂຄງການຜົມ ຜົມລະເອົາໄອ້ ຜົມລະເທດິນເດ້ ເຮັດເພື່ອຄື ເຈົ້າຄືມາຈຸ່ມປຸຢູ່ນັ້ນ ແຄມຄັນນານີ້ ພໍ່ໃຫຍ່ດຸຍ ເຈົ້າຄືມີປຸລົງໄປໃນກາງນາເລີຍ ກາງໄຮ່ນາພຸ້ນ. ຄືຜົມລະຖົມດິນຢູ່ ລໍເງິນກ່ອນ ພີ່ນ້ອງເອີຍ, ລໍເງິນ ຈັກມັນລະມາແຕ່ຊິເລີດອກຫັ້ນນະ. ຖ້າວ່າເຮົາມີເງິນມີທຶນ ເຮົາກໍລະຖົມດິນເຮົາມາ ເພາະວ່າເຮົາຈະປູກໃຫ້ມັນເປັນກິດຈະລັກສະນະຫັ້ນລະ. ແຕ່ວ່າຕອນນີ້ຄືມັນອອກໄປຕາມຄັນນາ ເຮົາກໍປູກ ໄອ້ເບິ່ງໄປ ດູແລໄປຕາມຄັນນາສາກ່ອນເນາະ ພີ່ນ້ອງ. ເນີ້ຍ ຄັນເຮົາລະປູກກາງນາເລີຍ ບັດເຮົາລະຖົມດິນເດ້ ມັນມີທາງເດ້ ພີ່ນ້ອງ ເປັນຖະໜົນແດງເດ້ ເປັນຖະໜົນແດງ ພາພີ່ນ້ອງເລາະ. ນີ້ເດ້ພີ່ນ້ອງ ອັນນີ້ມັນເປັນເໝືອງເນາະ ເປັນເໝືອງເກົ່າ. ບາດນີ້ເພິ່ນກະທຳການຂຸດລອກເໝືອງເນາະ ລອກເໝືອງ ທາງໜ່ວຍງານ ອບຕ ເພິ່ນ ແລ້ວກະເຮັດທາງເລາະເໝືອງໄປເລີຍ. ຫັ້ນເດ້ ມາທີນີ້ ນາສາມໄຮ່ເຮົານີ້ ເຮົາກໍເລີຍທຳການປະ ເພາະວ່າຄັນມັນລຸລົງເໝືອງແລ້ວມັນຂີ້ຄ້ານປານຫັ້ນນະ. ໂອ້ຍ ເວົ້ານຳຄົນຂີ້ຄ້ານເນາະ. ບາດທີນີ້ ພໍເຮົາປະແລ້ວ ບາດນີ້ເຮົາກໍລະຈົ່ງເຮັດດອນປູຕາ ຄືຜົມເວົ້າຫັ້ນແຫຼະ ປູກກົກໄມ້ ຊຶ່ງກົກໄມ້ບາງກົກ ຫຼືວ່າຫຼາຍກົກເລີຍແຫຼະ ມີແມ່ນບາງ ເພິ່ນກໍເກີດເອງຕາມທຳມະຊາດ ແລະກໍມີເຫັດມີຫອນ ເພື່ອເຮົາໄດ້ເກັບຢູ່ເກັບກິນຫັ້ນເດ້ພີ່ນ້ອງນະ. ຕື່ນເຊົ້າມາເຮົາກໍລົງມາເລາະ ຄັນທັນ ເຮົາກໍໄດ້ກິນ, ຄັນມີທັນກະເຂົາເຈົ້າເອົາໄປກ່ອນ ກໍແຄ່ນັ້ນ. ແຕ່ຕອນນີ້ຄືປ່າມັນຍັງນ້ອຍ ຕົ້ນໄມ້ຍັງນ້ອຍ ມັນກໍເລີຍ ເຫັດກໍເລີຍຍັງເອາະແຄ່ ເທົ່າທີ່ຜົມສັງເກດດູໃນຮ່ອງຮອຍຂອງຜູ້ເພິ່ນເລາະຫາ ເພິ່ນຊິຫາຢູ່ໝ່ອງຜົມໄດ້ເຫັດຫັ້ນແຫຼະ ສອງສາມກົກຫັ້ນລະ ເຫັດຊິອອກ. ແຕ່ວ່າຂ້າງໂພນເດ ອອກຄືຍັງມີເຫັນ ຍັງໄມ່ມີຮ່ອງຮອຍການສະການເຂຍຫັ້ນນະພີ່ນ້ອງເດ້. ຄັນມັນມີຮ່ອງຮອຍ ເຮົາຮູ້ຈັກດອກພີ່ນ້ອງເອີຍເນາະ ເພື່ອມາຫາເຫັດ ເພື່ອສະເຫັດ ເຮົາເຫັນເລີຍ. ອັນນີ້ກໍເລີຍເປັນ ຄິດວ່າເນາະພີ່ນ້ອງ ຄິດວ່າສິ່ງທີ່ເຮົາຄາດຫວັງ ຫຼືວ່າເຮົາຄິດຢູ່ໃຫ້ມັນເປັນຫັ້ນລະ. ຖ້າເຮົາມີເງິນ ເຮົາລະຖົມດິນນີ້ ຖົມດິນຈາກນີ້ລົງໄປໃຫ້ເຕັມສະເໝີ. ສາເຫດທີ່ເຮົາຕ້ອງປູກກົກໄມ້ເລາະແຄມຄັນນາກ່ອນ. ໂອ້ ຖົມເຕັມນີ້ມີແຕ່ເມີດໜ້ອຍໄດ໋. ເພື່ອຫຍັງ? ລາງເທື່ອເຮົາກໍຈະມີໂມເມັນ ມີຖຽງນ້ອຍຫັ້ນນະ ມີຖຽງນານ້ອຍໆ ມາຕັ້ງໄວ້ນຳໝູ່ນີ້ ເອົາໄວ້ມານອນເຢັນເວລາກົກໄມ້ເຮົາໃຫຍ່ ມັນກໍເປັນເລື່ອງທີ່ຄັກເດ້ພີ່ນ້ອງເອີຍ. ເນຍ ກົກນີ້ກໍເລີ່ມໃຫຍ່ແລ້ວ. ກົກໄມ້ທີ່ເກີດເອງຕາມທຳມະຊາດເພິ່ນກໍໃຫຍ່ ໃຫຍ່ ໃຫຍ່ ໃຫຍ່ພໍສົມຄວນຂອງເພິ່ນຢູ່ເນຍ. ແຕ່ວ່າສິ່ງທີ່ເຮົາຢາກໃຫ້ໄດ້ກໍຄືກົກຍາງຫັ້ນລະ ຕົ້ນຢາງນານີ້ ເຮົາຢາກໄດ້ແຮງ ເພາະວ່າມັນມີເຫັດຫຼາຍຊະນິດມາກ ທັງເຫັດເຜາະແດ່ ແລ້ວກໍເຫັດໄອ້ລະໂງກລະສຳຄັນ ເຫັດເຜິ້ງ ເຫັດໄຂ່ເນາະ. ນີ້ກົກຢາງນາເຮົາ ເຮົາກໍຄິດວ່າປີໜ້າມັນກໍໜ້າຈະໃຫຍ່ນະ ແຕ່ວ່າທີ່ເຮົາປູກປີກາຍນີ້ກໍໃຫຍ່ບໍ່ຕາດຸຍຫັ້ນເດ້ ເປັນຕາຫົວບໍ່ພີ່ນ້ອງ ແຮ່ໆ ວ່າຊ້ຳນີ້ແຫຼະ. ແຕ່ວ່ານ້ຳໃນນາ ນ້ຳໃນນາເຮົາຕອນນີ້ແຫ້ງເດ້ພີ່ນ້ອງເອີຍ ແຫ້ງ ເພາະວ່າຝົນມີມາສາມສີ່ມື້. ຝັ່ງທາງນີ້ລະເປັນນາຫວ່ານນະພີ່ນ້ອງ. ຝັ່ງກະນີ້ຈະເປັນນາຫວ່ານຂອງພໍ່ລຸງເນາະ ຂອງເຮົາປີນີ້ເຮົາລະດຳກັບອ້າຍໂໜງຝັ່ງນະ ເພິ່ນກໍລະດຳເອົາຕົກກ້ານະພີ່ນ້ອງ. ແຕ່ວ່າຖາມວ່າພໍ່ໃຫຍ່ດຸຍ ບ້ານເຈົ້າຄັນຝົນມີມາຕົກກ້າດຳນາ ມັນຍັງມີບັນຫາບໍ່? ແຖວບ້ານຜົມບໍ່ມີບັນຫາເລື່ອງນ້ຳເດີຄັບ. ເຖິງຝົນລະມີມາ ເທວະດາລະມີໂພຍ ເທວະດາລະມີໂປດ ຝົນໄມ່ຕົກ. ໂອ້ໂຫ ພີ່ນ້ອງ ດຽວໆໆໆ ດຽວໆໆ ເນຍ ເຫັນບໍ່? ຊ້ຳຈະກິນ ໂອ້ຍ ຂີ້ຄຸຍເນາະ ພໍ່ໃຫຍ່ອັນນີ້ ເນຍ ເນຍ ດອກບັກເປິງເຄິງເລີຍຫັ້ນນະ ຊ້ຳຊາຈະກິນ ວ່າຊັ້ນເຖາະ. ແຄ່ເຮົາຍ່າງລົງທົ່ງ ເຮົາກໍພໍໄດ້ກິນແລ້ວຫັ້ນນະພີ່ນ້ອງ. ອັນນີ້ຄືຫຼັກການ ແລະ ຄວາມເປັນຈິງເນາະ ສຳລັບຜູ້ທີ່ຢູ່ນຳໄຮ່ນຳນາ ຢູ່ທົ່ງຢູ່ຄັງ ມີແມ່ນຄວາມຢູ່ດອກຄັບວ່າ ອັນຢູ່ໃນກຸງເທບມັນເຮັດບໍ່ໄດ້ ມັນມີແຕ່ຕຶກ ມັນກໍເປັນເລື່ອງທຳມະດາເນາະ ອັນນັ້ນມີວ່າກັນ. ແຕ່ສຳລັບບ້ານນອກຄອກນາເຮົາ ມັນເປັນແບບນີ້ອີ່ຫຼີພີ່ນ້ອງເອີຍ. ຖ້າເຮົາມີກົກໄມ້ຫຼາຍໆນະ ຖ້າເຮົາມີຕົ້ນໄມ້ເຍີະໆນີ້ ເລື່ອງປະເພດເຫັດນີ້ ຮອດຍາມມານີ້ ໂອ້ໂຫ ສຸດຍອດເລີຍເດ້ ຕາມທີ່ເຮົາໄປເກັບໃນໄອ້ສວນຢູຄາເຂົາເນາະ ເກັບເຫັດຢູຄາ. ອັນນີ້ເປັນເຫັດເທພາ ອັນນີ້ ນີ້ແມ່ນເຫັດຢູຄາເດ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຕາມທີ່ຜົມໄດ້ເວົ້າໄວ້ ໂອເຄລະ ທີ່ຜົມເວົ້າໄວ້ວ່າ ບ້ານຜົມບໍ່ມີບັນຫາເລື່ອງນ້ຳ ແຕ່ວ່າຕອນນີ້ສ່ອງເບິ່ງເຫັດຊະກ່ອນ. ແຖວນີ້ກໍເອາະນະພີ່ນ້ອງນະ ແຖວນີ້ນະ ແຕ່ວ່າເພິ່ນຊິອອກໜ້ອຍອອກຫຼາຍກໍແຄ່ນັ້ນເລີຍ ບໍ່ຈັກ ມັນ ສ່ອງໆເບິ່ງຊະກ່ອນ. ໄມ່ມີນະ ປົກກະຕິແລ້ວອອກຢູ່ໃນຄອງ ເພິ່ນອອກໃໝ່ນະ ໂອ້ຍ ເປື່ອເລີຍ. ຕາມທີ່ຜົມໄດ້ເວົ້າໄວ້ເນາະວ່າ ບ້ານຜົມໄມ່ມີບັນຫາເລື່ອງນ້ຳນະຮະ ພີ່ນ້ອງສັງເກດ ອັນນີ້ເປັນຕະກ້າເດ້ພີ່ນ້ອງເອີຍ ໝູ່ເພິ່ນມາຂໍຫວ່ານນຳ ເພິ່ນວ່າ ອັນ ນາເຮົາບໍ່ມີນ້ຳຫັ້ນນະ ອັນນາໂຕມີນ້ຳລະ ຂໍຫວ່ານນຳແດ່ຫັ້ນນະເດ້. ເພິ່ນກໍຫວ່ານງ່າຍໆເດ້ພີ່ນ້ອງ ຫວ່ານກ້າເປັນໂຕແອວ. ອັນນີ້ເປັນໄຮ່ນາເຮົາທີ່ເຮົາລະດຳ ອັນນີ້ເປັນຕະກ້າຂອງໝູ່ ອັນນີ້ ຕະກ້າຂອງເພື່ອນ ກໍປະມານນີ້. ແຕ່ວ່າຕະກ້າເຈົ້າເດ້ ສະຕາດຸຍ ໂຢ ອັນນີ້ຕາເຖິງ. ຜົມເວົ້າວ່າບ້ານຜົມໄມ່ມີປັນຫາເລື່ອງນ້ຳ ເພາະ ເບິ່ງເອົາພີ່ນ້ອງ ຝົນມີມາໂຫຍໄດ້ຫຼາຍມື້ຫັ້ນເດ້. ນ້ຳໜ້າຂ້ອຍຈະໄດ້ ຂ້ອຍເປີດເອົາເລີຍໄດ໋ ຫັ້ນເດ້. ມີແຕ່ຖ້າເທວະດາອັນຕົກຝົນມາເຮີໄດ໋. ນີ້ ນ້ຳ ມື້ນີ້ສົງໄສຈະເອົາ ເພິ່ນລະເອົາຫຼາຍຫົວ ນ້ຳກໍເລີຍມີແຮງໄປເລີຍ ແຕ່ກໍເປີດເບິດມື້ ກະໄຫຼລົງຕະກ້າ. ອັນນີ້ເປັນກ້າຜູ້ຂ້າເອງ ອັນນີ້ເປັນກ້າຜົມເດີພີ່ນ້ອງເດີ. ນີ້ກຳລັງຂຽວ ກຳລັງຂຶ້ນ. ຫຼັງຈາກທີ່ເຮົາໄດ້ນ້ຳ ເຮົາກໍເອົາປຸຍມາໂຫຍເນາະພີ່ນ້ອງເນາະ. ຄັນເຮົາເອົາປຸຍມາໂຫຍນີ້ ໂອ້ຍ ພຸ້ງແປັບດຽວກໍໄດ້ດຳ. ເອົານ້ຳຊິເລີຍດຳ ກໍຫັ້ນເດ້ ໃນກອກຫັ້ນເດ້. ນີ້ພີ່ນ້ອງ ປີນີ້ຜົມເຊີເຂົ້າມະລິ 105 ນີ້. ອັນນີ້ນ້ຳກໍກຳລັງໄຫຼ ເຮົາກຳລັງປ່ອຍ. ອັນນີ້ມັນກໍລົງໄປຂອງໝູ່ກ່ອນເນາະ. ອັນທີ່ຈິງນ້ຳກໍ ມັນກໍຕ້ອງໂຫໄປເບິດຫັ້ນລະ ເພາະວ່ານ້ຳໄຮ່ນາກໍແຫ້ງແລ້ວ. ເຮົາບໍ່ຫ່ວງດອກວ່າໄອ້ນ້ຳລະຖ້ວມກ້າເຮົາ ນ້ຳສະເຮົາທາງເທິງກໍຍັງບໍ່ທັນເຕັມພີ່ນ້ອງ. ນີ້ ປະມານນີ້. ສຸດຍອດເລີຍພີ່ນ້ອງເອີຍ ບ້ານຕາດຸຍ. ພື້ນທີ່ອາດຈະມີຫຼວງມີຫຼາຍ ແຕ່ວ່າມັນເປັນເນື້ອທີ່ຄັກຫັ້ນນະ. ພື້ນທີ່ໄຮ່ນາຕະກ້າຜົມກໍແຄ່ 2-3 ໄຮ່ເນາະ ແລ້ວກໍມາຕັດເຮັດໄອ້ດອນປູຕາອີກທາງລຸ່ມ ເພື່ອທີ່ຈະເອົາໄວ້ເກັບກິນຜົນຜະລິດທີ່ເກີດຂຶ້ນຈາກທຳມະຊາດຫັ້ນນະພີ່ນ້ອງ. ເບິ່ງກ້າເຮົາພີ່ນ້ອງ ແຫ້ງຄັກເດ້ທາງນີ້ ບໍ່ໄດ້ມີເລີຍນ້ຳແຖວນີ້. ແຕ່ວ່ານ້ຳມາແລ້ວ ເຮົາຈອງນ້ຳໄດ້ລຽບຮ້ອຍແລ້ວ ກໍບໍ່ມີບັນຫາເລື່ອງນ້ຳເນາະພີ່ນ້ອງເນາະ. ບາດແລ້ວເຮົາກໍລະມາເຊີປຸຍ ຫຼັງຈາກທີ່ນ້ຳລົງຈັກມື້ສອງມື້ ຄັນມັນຍັງມີແຮງ ເຮົາກໍເອົາປຸຍມາຜຶກໃສ່ເລີຍ. ແລ້ວກໍນ້ຳທີ່ເຫຼືອຈາກຕະກ້ານີ້ ເຮົາກໍລະປ່ອຍລົງໄຮ່ນາຫັ້ນນະ. ລ້ຽງກ້າປະມານເຄິ່ງເດືອນໄດ້ດຳແຫຼະເນາະ ພີ່ນ້ອງຄິດວ່ານະ. ແຕ່ປີນີ້ດຳ ເອົາກ້າແກ່ຈັກໜ່ອຍເດ້ ຢ່າເອົາອ່ອນຫຼາຍຫັ້ນນະ. ອັນກ້າອ່ອນຫຼາຍມັນລະ ຢ້ານມັນມາແຕ້ວຫັ້ນນະ ຢ້ານມັນມາແຕ້ວ. ຜົມກໍຄິດວ່າມັນມີມາແຕ້ວດອກເພີ ເພາະວ່າເຮົາສາມາດດູແລໄດ້ທັງນ້ຳທັງປຸຍເນາະ ມັນບໍ່ມີບັນຫາດອກເນາະພີ່ນ້ອງເນາະ ຜົມຄິດວ່າຫັ້ນນະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນ. ພາພີ່ນ້ອງມາເລາະເບິ່ງທົ່ງໄຮ່ທົ່ງນາ ເລາະເບິ່ງດອນປູຕາ ຫາເກັບເຫັດ ກະພໍໄດ້ແກງໃສ່ໜໍ່ໄມ້. ສຳລັບຄລິບນີ້ຂອບຄຸນມາກມາຍ ພົບກັນໃໝ່ຄລິບໜ້າຄັບຜົມ. ສ່ວນຈຸດນີ້ລະເປັນຈຸດອາຫານຂອງເຮົາອີກຈຸດໜຶ່ງ ຫຼືວ່າຄວາມໝັ້ນຄົງທາງດ້ານອາຫານເນາະພີ່ນ້ອງເນາະ. ເຮົາກໍໄດ້ທຳການຂຸດຄອງໃສ່ໄກ່ ຍາວປະມານ 10 ເມັດ ແລ້ວກໍເອົານ້ຳລົງ ເອົາປາມາປ່ອຍໄວ້ເດ້. ປາທີ່ເຮົາປ່ອຍເປັນປານິນ ເປັນປານິນເດ້ພີ່ນ້ອງເອີຍ. ຈັກມັນລະໃຫຍ່ຫຼືບໍ່ດອກ ກໍມີຮູ້ຈັກຄືກັນ ແຕ່ວ່າມັນກໍເລີ່ມໃຫຍ່ແລ້ວລະ. ແຕ່ວ່າໃນເລື່ອງຜົມຍັງອັບເດດໃຫ້ພີ່ນ້ອງເບິ່ງເດີ. ປືດ ເຂົາເຈົ້າຂຶ້ນມາເອົາອອກຊີເຢນເບິ່ງ. ອັນນີ້ເປັນຄອງໃສ່ໄກ່ ເອົາໄວ້ລ້ຽງປາພໍໄດ້ກິນຫັ້ນນະພີ່ນ້ອງ. ເຮົາຈະກິນເຮົາກໍພໍໄດ້ກິນ ແຕ່ວ່າເຄາະໄກ່ເຮົາຍັງບໍ່ທັນແລ້ວ.